ໄປຫາເງິນຢູ່ໄທນີ້ໜ້າຈະໄດ້ເງິນຢູ່ເດ້. ຫາເງິນ ໄດ້ເງິນມາເຮັດເຮືອນກໍໄດ້. ເອີຍ ຢ່າເວົ້າເທື່ອ. ໂອ້ຍ ນ້ອງດອຍຊົງເວົ້າ. ນ້ອງດອຍຊົງລັກເວົ້າເປັນພາສາມົ້ງແລ້ວ ຈອງແຈງ ຈອງແຈງຢູ່ ວ່າຊິເຊີໄພຣສ໌. ປາດເທີ ເຢັນດີແລ້ວບັດນີ້. ເອົາ ນ້ອງເກຍ ເງິນເຫຼືອຊື້ພັດລົມ ເຫຼືອ 200,000 ກີບ. ເອົາ ດີໃຈ. ຖ້າໄດ້ ໂອ້ ກະໂຕະ ນີ້ ພຸ້ນ ສະບາຍດີ FC ພຸ້ນ ສະບາຍດີ. ເອົ້າ ຄືວ່ານອນລົງຊັ້ນນະ ໄດ້ກິນຂະໜົມບໍ່? ມາ ເອົ້າ ກັບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເນາະ. ກະໂຕະຂີ້ດື້ແຮງ. ມື້ນີ້ມາຫານ້ອງປາຍົງອາປົງ ແຕ່ອາປົງນີ້ໄປຫຼິ້ນແລ້ວ ຫຼິ້ນນຳໝູ່ຢູ່ເຮືອນອັນເອື້ອຍຫຼ້າແລ້ວ ເອື້ອຍຫຼ້ານ້ອງຫຼ້າແລ້ວ. ມີແຕ່ແມ່ກັບນ້ອງປາຍົງຢູ່ເຮືອນ ແລ້ວກໍກະໂຕະ. ໂອ້ຍ ຄືບໍ່ຮູ້ເນາະ ກິນຂະໜົມແຕ່ນ້ອຍນີ້. ເອົາໂສ້ມາມັດອັນນີ້ເດ້. ເຮັດຫຍັງນະ? ສະບາຍດີແມ່ເດີ ສະບາຍດີນ້ອງປາຍົງເດີ. ເດີ ໃສ່ໂສ້ມັດກະໂຕະໄວ້ດູ ໃສ່ໂສ້ຊ້າງໂສ້ເຫຼັກ. ພໍເດ້. ພໍອາປົງບໍ່ສະບາຍຊ້ຳ. ເປັນຫຍັງເຈັບຫົວ? ຂີ້ດື້ ມັດໄວ້ກ່ອນ. ກະໂຕະຂີ້ດື້ນະ ມີບ່ອນມັດບໍ່? ນີ້ໂສ້ເກົ່າມັນແມ່ນບໍ່? ແມ່ນນີ້ບໍ່? ແມ່ນບໍ່? ແມ່ນແຫຼະ. ແມ່ນບໍ່? ນີ້ ເຊັດກະໂຕະນະ ຂີ້ດື້ໂພດ. ບຶດກ່ອນເດີ ຊິເອົາຂະໜົມໃຫ້ກິນ. ມັນຈະກິນຂະໜົມນະ ເອົາໃຫ້ມັນແຕ່ນ້ອຍນະ. ນັ້ນ ນັ້ນ. ເລຍສົບເລຍປາກແລ້ວບັດນີ້. ກິນໄດ້ບໍ່? ມາກໍຢາກກິນກໍກິນເນາະ ມາກໍກິນ ບ່າວນຶກກໍກິນ. ຫຼັງຄາເຮືອນນ້ອງປາຍົງນີ້ໄກ່ໄປເຄຍບໍ່ ຫຼືວ່າມັນເຮັດຮັງໜູບໍ່? ບໍ່ແມ່ນ ໄກ່ເຄຍເນາະ ມັນໄປຊອກມາຫຍັງກິນເນາະ. ໂອ້ຍ ຝົນຕົກນີ້ຢ້ານມັນຮົ່ວ. ໂດຍ ປາຄິງ ຊິເອົາໄປປູກບັດນີ້. ເອົາແມ່ໝົດຕອນນີ້ເຈົ້າແມ່. ປາໂທ້ ຄິງ ເປັນແຖວ ກິນວ່າຊັ້ນ. ຕອນນີ້ເຈົ້າ ອັນນີ້ມັນອັນໂຕທີ່ມັນບໍ່ງາມຊິບໍ່? ເຂົາບໍ່ຊື້ບໍ່? ເຂົາບໍ່ເອົາເນາະ ເຂົາບໍ່ຊື້ເນາະ ເຂົາຊື້ແຕ່ໂຕງາມໆເບິດ. ພາກັນແຊວພ້າຢູ່ແມ່ນບໍ່? ແຊວຊີ້ນ ເຮັດຊີ້ນບໍ່? ອໍ ໂທຫາອາປົງບໍ່? ຮະ? ປົງມາ. ອາປົງ ອາປົງບໍ່ມີໂທລະສັບ. ອາປົງເອົາໂທລະສັບໄປບໍ່? ເອົາ ປາຍົງ ຂອບໃຈເດີ. ໂດຍ. ເລື່ອງແຕ່ຕິດກໍ ກະຕື້ເປົ່າໂມງ ຈະປົງຊິລໍເລີຍອາ. ຮະ? ອາປົງໄປເປົ່າໂມງພຸ້ນນະ 4 ໂມງ. 4 ໂມງແລ້ວ ອາປົງບໍ່ມາເລີຍ. ດຽວເອົາພັດລົມມາ. ເຮັດລະໜຶ່ງຕັງ. ໃຫ້ນ້ອງປາຍົງກ່ອນ. ໃຫ້ແມ່ປົງເລີຍ ປົວປົນລໍເລີຍ ເຂົາຈະປົງ. ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ພັດລົມນ້ອຍໆ ໃຫ້ນ້ອງອາປົງວ່າຊັ້ນ. ມື້ນີ້ວ່າຊິເຊີໄພຣສ໌ອາປົງ ແຕ່ວ່າອາປົງໄປຫຼິ້ນຢູ່ພຸ້ນ ບໍ່ມາເທື່ອ. ຊື້ພັດລົມນ້ອຍໃຫ້ອາປົງ ແຕ່ອາປົງບໍ່ຢູ່ຊ້ຳ. ວ່າຊິເຊີໄພຣສ໌ນ້ອງອາປົງຢູ່. ໂທຫານ້ອງຫຼ້າເລີຍ ຢູ່ເຮືອນນ້ອງຫຼ້າເພິ່ນ. ຢູ່ເຮືອນພຸ້ນບໍ່? ຢູ່ພີ້ບໍ່ມີເດັກນ້ອຍເດ້ເນາະ. ກໍບໍ່ໄດ້ມາເລີຍ. ເລີ່ມຮ້ອນແລ້ວເດ້ ອາກາດເລີ່ມຮ້ອນແລ້ວພີ່ນ້ອງ ຕ້ອງມີພັດລົມ. ຕອນກາງຄືນນີ້ບໍ່ຮ້ອນບໍ່? ຫຶ? ຮ້ອນ. ແຕ່ລະປີຮ້ອນບໍ່? ຮ້ອນ. ຮ້ອນ. ແຕ່ບໍ່ມີຫຍັງ ບໍ່ມີພັດລົມເດ້ເອົາ. ບໍ່ມີໄຟເນາະ ຄັນຊິເອົາພັດລົມກໍບໍ່ມີໄຟຟ້າ. ເອົາ ເອົາ ເຢັນດີບໍ່? ດີ. ເປົ່າແມ່ດູ ເຢັນບໍ່? ເຢັນຫຼາຍ. ເຢັນ. ວ່າຊິເອົາພັດລົມນ້ອຍເຊີໄພຣສ໌ອາປົງ ແຕ່ອາປົງໄປຫຼິ້ນຢູ່ພຸ້ນ ເຮືອນນ້ອງຫຼ້າ. ແມ່ບອກວ່າຕ້ອງເປັນຫຍັງເນາະ ອົມ ຕ້ອງເອົາສອງໆ ມາຫູປົງ ປົງ ປົງລົງ. ປາຍົງ. ຫຍັງ? ອາຈີ ໂທຫາອາລາວ່າອາປົງຢູ່ເຮືອນ ອັນນັ້ນບໍ່ ອາປົງມາເຮືອນ. ມັນມີອັນ ມີບ່ອນອັນນັ້ນນະ ຕັ້ງສີແຮັບປີ. ອຸ້ຍ ມັນຮ້ອງເລີຍ. ພໍໂທແຮງເນາະ ພໍຮອດພຸ້ນເລີຍ ເຫັນບໍ່? ເຢັນດີເນາະ. ແມ່ນ. ມັນຈັ່ງນັ້ນເດ ໃຫ້ອາປົງໄປຊັກກ່ອນ. ໂອ້ໂຫ ມັນ ເພິ່ນເນາະ ປົງບໍ່ຍາຕອນນີ້. ອັນນີ້ມີຫຍັງເອົາໃຫ້ ຊິຍົກໄປເຫາະ. ຕິເຫາະ ໄອ້ໜຶ່ງກັນຕົວກັບປົງລະຕອນເຈເນາະເນາະ. ເອົ້າ ຄິດວ່າແມ່ນລົມອາປົງ ບໍ່ແມ່ນລົມເອລານີ້ ແມ່ນບໍ່? ແມ່ນ ເອລາ. ບອກໃຫ້ອັນນ້ອງລາບອກ ຊາກຢູ່ນີ້ເດີ. ຈັກໜ້ອຍເຮົາໄປ ເຮົາເຊີໄພຣສ໌ອັນນ້ອງອາປົງເນາະ ອາປົງມາ ອາປົງມາທັນບໍ່? ຈັກໜ້ອຍເຊີໄພຣສ໌ນ້ອງອາປົງກ່ອນ. ພໍ່ແມ່ນ້ອງປາຍົງອາປົງ ມາໄດ້ຈັກມື້ແລ້ວ? ສອງມື້ເນາະ ສາມມື້ບໍ່? ສາມມື້ ສາມມື້ແລ້ວ. ຕັ້ງແຕ່ພໍ່ແມ່ນ້ອງປາຍົງອາປົງມາ ຍັງບໍ່ໄດ້ມາຢາມນ້ອງອາປົງປາຍົງເດ້. ມີແຕ່ໄປຫານ້ອງຫຼ້າ ເພາະວ່າມີຜູ້ໃຫຍ່ໃຈດີເພິ່ນສະຫຼອງຫ້ອງນ້ຳເດ້ ໃຫ້ຝາກເງິນມາໃຫ້ສະຫຼອງຫ້ອງນ້ຳນ້ອງຫຼ້າ ແລ້ວກະມີຜູ້ໃຫຍ່ໃຈດີຫຼາຍທ່ານຫຼາຍຄົນຢູ່ ຊ່ວຍນ້ອງຫຼ້າເດ້. ກໍເລີຍບໍ່ມີເວລາມາຫານ້ອງປາຍົງອາປົງ. ເຮັດຫຍັງ? ໂອ້ຍ ມືດ. ຈັບກໍໄດ້ ຈັບກໍໄດ້. ໃຫ້ອາປົງມາແລ້ວບໍ່? FC ວ່າ ແມ່ປາຍົງ ພໍ່ອາປົງຄືບໍ່ໄປໄທວ່າຊັ້ນ. ໄປແຕ່ວ່າ ໄປຢູ່. ບໍ່ມີເງິນ ຄືບໍ່ໄປຊັ້ນ? ບໍ່ມີບັດ. ອໍ ບໍ່ມີເງິນ. ບໍ່ມີເງິນເຮັດ ຄວາມໝາຍຄືບໍ່ມີເງິນເຮັດອັນບັດພາສປອດອີ່ຫຍັງຕ່າງໆບໍ່? ອໍ ຂຸດຄີງໄຂ່ຄີງໄດ້ຈັກລ້ານຊັ້ນ? ກິນເຫຼົ້າ ໄປຈ້າງມື້ນັ້ນໄດ້ເທົ່າໃດ? ໄດ້ຈັກແສນ? ໄດ້ລ້ານປາຍ. ສາມຕົນ. ອໍ ສອງຄົນນະ ຫຼືວ່າສາມຄົນກັບອ້າຍຫຼ້າບໍ່? ສອງຄົນບໍ່? ລາໄປເຮັດໄຮ່ ອໍ ສອງຄົນ ລ້ານຫ້າ ປະມານ ຊ້ຳບໍ່ໄດ້ຕົ້ນໜຶ່ງ ຄິດແຕ່ບາງຢ່າງ ປະມານເທົ່າໃດ? 2000 ກວ່າບາດ ໄປຈັກອາທິດ? ອາທິດປາຍບໍ່? ອາທິດປາຍເນາະ. ນ້ອງປາຍົງນີ້ບໍ່ໄປ ບໍ່ຢາກໄປເຮັດວຽກຢູ່ໄທບໍ່? ຫາເງິນ ຢາກໄປແຕ່ຍັງເຂົ້າໂຮງຮຽນ ຢາກໄປຢູ່ແຕ່ຍັງຮຽນຢູ່ເນາະ. ໄປໄດ້ແຕ່ຍັງ ຄັນມີເງິນເຮັດບັດນີ້ກໍໄປເລີຍເນາະ ແມ່ນບໍ່? ໄປຢູ່ເນາະ. ອັນແມ່ຂອງນ້ອງດວງໃຈຫັ້ນເດ ເຂົາເຮັດພາສະປອດໝົດແລ້ວບໍ່? ແມ່ນ. ອໍ ແມ່ນ້ອງດວງໃຈ ພໍ່ນ້ອງດວງໃຈກໍໄປແລ້ວ ເຄີຍໄປແລ້ວ. ຢູ່ກໍບໍ່ເຮັດຫຍັງ ກໍບໍ່ມີລາຄາ ກໍບໍ່ຢາກເຮັດແລ້ວ. ບໍ່ໄດ້ເງິນ. ຖ້າໄປຫາເງິນຢູ່ໄທນີ້ໜ້າຈະໄດ້ເງິນຢູ່ເດ້. ຫາເງິນໄດ້ເງິນມາເຮັດເຮືອນກໍໄດ້. ໄດ້ເງິນດີຢູ່ ແບບມັນມີວຽກຫຼາຍຫັ້ນນະ ມີວຽກຕະຫຼອດນະ ຢູ່ທາງຝັ່ງໄທ. ໂຕຈະປົງອັນຈົ່ງແລ້ວລະແມ່. ອາປົງເຂົ້າມາແລ້ວເດ້. ປົງກັນ ດຸນຈົງກັນ ເກຍ. ເຊື່ອງພັດລົມໄວ້ກ່ອນ ເຊີໄພຣນ້ອງອາປົງກ່ອນ. ບໍ່ນຶກລອງເຊື່ອງພັດລົມໄວ້ກ່ອນ ເຊີໄພຣມາກັບນ້ອງດວຍຊົງ. ບໍ່ຮູ້ວ່າເຫຼັ້ມໜຶ່ງເທົ່າໃດ ເຮັດພາສະປອດ. 2 ລ້ານຕິ 2 ລ້ານປາຍ ຫຼືວ່າ 3 ລ້ານ ເຮັດດ່ວນ ເຮັດດ່ວນນີ້ 3 ລ້ານ 2 ລ້ານປາຍ 2 ລ້ານ 8 ຫຼືວ່າ 2 ລ້ານ 5. ຖ້າແມ່ນຄົນໄທນີ້ເຂົາວ່າເຮັດນີ້ມັນບໍ່ແພງເດ້ ມາຢູ່ລາວເຮົາເຮັດແພງ ແພງ. ລືມບອກໃຫ້ແມ່ປິດກ່ອນເນາະ ມັນຈະເຂົ້າໄມໝົດແລ້ວ ເຮົາບໍ່ໄດ້ຍິນສຽງ ໄດ້ຍິນສຽງເຮົາລົມກັນ. ໂອ້ ມາສາມຄົນ ໄອ້ນຶກ ໄອ້ນຶກດົວຕົວ ໄອ້ນຶກຕົວເຫລອ? ຕົວມາໄດ້ຂະໜົມກິນນະ ຍັງມາກິນຂະໜົມກັນມາຫຼາຍຄົນ. ສາມສາວນ້ອຍ ຢູ່ຫ້ອງດຽວກັນບໍ່? ບໍ່ ລຸນຈອງຢູ່ ມ.1 ອາປົງ ປ.5 ສະບາຍດີ ປ.3. ສະບາຍດີ ນ້ອຍຊົງ ສະບາຍດີນ້ອງເກຍ. ແມ່ ອໍ ໄປລົມຜູ້ບ່າວມາແມ່ນບໍ່? ໄປໄດ້ເດ້. ຮະ? ໄປໄດ້ເດ້. ຈູງກັນໄດ້ ໄດ້ບໍ່ ບໍ່ຊິກັນນະ. ນັ້ນ ມາແລ້ວກໍຈັບຂະໜົມພ້ອມເລີຍ. ນ້ອງເກຍ ແມ່ມັນມາໃຫ້ໂລດ ບ້ານເຮົານີ້ ຂະໜົມນີ້ ເອົາບໍ່? ມັນບໍ່ເສຍ ມີຫຍັງເອົາໃຫ້ນີ້ ຂະໜົມເຫັນບໍ່? ໝົງໜ້າເຮົາກໍຂໍນ້ອງກ່ອນນະ. ຂອບໃຈ. ຮະ ນ້ອງຊົງ ດ້ວຍຊົງເດ້. ເອົາຂະໜົມນະ. ນັ້ນເດ້. ເອີຍ ເອີຍ ຢ່າເວົ້າເທື່ອ. ໂອ້ຍ ນ້ອງດອຍຊົງເວົ້າ ເອີຍ ນ້ອງດອຍຊົງລັກເວົ້າເປັນພາສາມົ້ງແລ້ວ ຊ່ອງແຊ່ງ ຊ່ອງແຊ່ງຢູ່ ວ່າຊິເຊີໄພຣນ້ອງອາປົງຢູ່. ມາຫຍັງນີ້? ບ້າເຮົານີ້ ພັດລົມ. ຄືຮູ້ຊັ້ນ? ຮະ? ພັດລົມຄືນ້ອຍແທ້ຊັ້ນ? ຮະ? ນ້ອຍແຕ່ ສັກໄປຄືໂທລະສັບ ນະ. ເຄີຍມີບໍ່? ບໍ່ເຄີຍ ແຕ່ອາລາເຄີຍມີ. ອາລາມີຢູ່ບໍ່? ອໍ ຜູ້ໃຫຍ່ໃຈດີເພິ່ນຊື້ໃຫ້ນ້ອງອາປົງ ຕອນກາງຄືນນີ້ກໍເປີດໝົດຄືນ. ອຸ້ຍ ໄຟໝົດແລ້ວເນາະ. ຄືບໍ່ເອົາພັດລົມໃຫຍ່ຊັ້ນ? ບໍ່ມີໄຟຟ້າ. ບໍ່ມີໄຟຟ້າ. ບໍ່ມີເງິນຊື້. ບໍ່ມີເງິນຊື້ເດ້. ບໍ່ມີໄຟຟ້າ ບໍ່ມີເງິນຊື້ພັດລົມໃຫຍ່. ເອົາຕົວນ້ອຍໄປກ່ອນເນາະ. ຊັກຢູ່ເຮືອນເອື້ອຍຫຼ້າກ່ອນ. ແກະເບິ່ງດູ ເບິ່ງດູ ແມ່ນບໍ່? ບໍ່ແມ່ນຕິ ແມ່ນໂທລະສັບນີ້. ອັນນີ້ແມ່ນຫຍັງ? ຮະ? ບໍ່ຮູ້. ບໍ່ແມ່ນເບື້ອງຕິ? ຈົກມາເບິ່ງນີ້ຕິ. ນີ້ໆ ຈັບແໜ້ນໄດ໋. ຍົກມາ ຍົກມາ. ອຶບ ປຶ້ມ ວ້າ ສວຍງາມແທ້. ແມ່ຊ່ວຍບໍ່ຊິໄຟ. ປາດໂທ້ ເຢັນດີແລ້ວບັດນີ້. ນ້ອງເກຍ ເຢັນດີບໍ່? ເກຍ ເຢັນເນາະ. ເອົາ ຈັບ. ມື້ຄືນນີ້ບໍ່ຮ້ອນນະ? ຕອນກາງຄືນຮ້ອນບໍ່? ຕອນກາງຄືນນອນຮ້ອນບໍ່? ຮ້ອນ. ເຮັດຈັ່ງໃດ? ຢ່າໄປນອນ. ແກ້ໂສ້ງແກ້ເສື້ອນອນ. ບໍ່. ຮະ? ເຮັດຈັ່ງໃດຊັ້ນນະ? ຫືມ? ນອນຊື່ໆ. ອາປົງໄດ້ຜູ້ດຽວ. ໂອ້ ຊິປ້ອນຂະໜົມໃຫ້ອ້າຍ. ກິນເລີຍ ກິນເລີຍ ອ້າຍກິນມື້ກີ້ນີ້ແຫຼະ. ອ້າຍກິນກັບນ້ອງກາໂຕ້ນີ້. ໄປເຮືອນ ໄປເຮືອນ ໄປ ໄປເຮືອນ. ຕາຂວັນລົງເຊຍເລີຍ. ດີໃຈບໍ່? ກໍບໍ່ລົງເຊຍນະຮະ. ໄດ້ໝົດ. ກັບກ່ອນເດີ. ບາຍບາຍ. ນັ່ງນີ້. ເຮົາກໍຈະສັນເດຍແລ້ວ. ຮະ? ໃຊ່. ນີ້ເຮົາກໍລະຈິຈິກ່ອນເຈ້ ພົນຕົງນີ້ຮະລົງ. ຫຍັງ? ຍິ້ມຫຍັງ? ກໍເລີຍວ່າຊີ້ນະ. ຮະ? ດີໃຈແມ່ນຫຍັງ? ດີໃຈ ໄດ້ພັດລົມ. ໄດ້ພັດລົມ. ຮະ? ເມື່ອກີ້ໄດ້ຍິ້ມເຮັດຫຍັງ? ຍິ້ມເງິນ. ຮະ? ໂອ້ຍ ເຫັນເງິນນະ. ເຫັນເງິນດີໃຈ ໄດ້ກິນຂະໜົມແລ້ວ. ເອົາ ເງິນເຫຼືອຊື້ພັດລົມ ເຫຼືອ 200,000 ກີບ ເອົາ. ດີໃຈ. ເຮັດທ່າໃດກໍບໍ່ຄື. ອວຍພອນໃຫ້ຜູ້ໃຫຍ່ເພິ່ນເດ້. ໃຫ້ກະລົມເບນເດ້ ໃຫ້ກະລົມເບນເດ້ ນ້ອງອາປົງ ຂໍອວຍພອນມາໃຫ້ຍ້ອນ. ອວຍພອນໃຫ້ຜູ້ໃຫຍ່ເພິ່ນເດ້. ເອົາ ອວຍພອນ ອ້າຍຊິຈັບໃຫ້. ໃຫ້ຄົນລະໃຫ້ໜ້ອຍ. ອາປົງ ຂໍອວຍພອນໃຫ້ຜູ້ໃຈບຸນ ຂໍໃຫ້ ມັນມາໃຫ້. ເອົາໃໝ່ ເອົາໃໝ່. ອັນນີ້ກ່ອນ. ໂຕມາປູມາ. ກໍໂຕໃໝ່ກໍ ສະບາຍດີພໍ່. ໂອ້ ບໍ່ສະບາຍບໍ່? ເຈັບຫົວ. ຢູ່ເຮືອນມີຫຍັງ ເຮັດກໍຂໍພອນໃຫ້ຜູ້ໃຈບຸນ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງ. ເວົ້າຄືນ ເວົ້າຄືນ ໃຫ້ໄດ້ຍິນ. ເວົ້າດີໆ ອວຍພອນ. ມັນມາໃຫ້. ເອົາເງິນປະໄວ້ ມັນມາໃຫ້ນີ້. ເອົາເງິນປະໄວ້ນີ້ແລ້ວກໍ ອ້າວ ມາເອົາເສັ້ນ. ອາປົງ ຂໍອວຍພອນໃຫ້ຜູ້ໃຈບຸນ ຂໍໃຫ້ມີແຕ່ຄວາມສຸກ. ສະຫຼວມາ ໂອ້. ຕັ້ງໃຈ ຕັ້ງໃຈ ເອົາ ຕັ້ງໃຈ ຕັ້ງໃຈເອົາແມ່ ແມ່ ແມ່ໄດ້ສອນແມ່. ແມ່ຫາໃຫ້ລູກ ດີໃຈແຮງ ດີໃຈຈົນ ເວົ້າແຮງ ເວົ້າແຮງ. ເອ ກໍນັດຕິກໍໃສ່ລູກຫາໃຫ້. ເວົ້າແຮງ ເວົ້າແຮງ. ນ້ອງອາປົງ ຂໍອວຍພອນໃຫ້ຜູ້ໃຈບຸນ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ສາທຸ. ສາທຸ. ເດີ ພໍ່ແຍ່ ຮັລໂຫຼ. ເອົາເງິນໄປເຮັດຫຍັງ? ເອົາໄປເຂົ້າໂຮງຮຽນ. ເອົາໄປເຂົ້າໂຮງຮຽນ. ໂດຍ. ຄັນບໍ່ມີເງິນນີ້ບໍ່ເຂົ້າໂຮງຮຽນແມ່ນບໍ່? ເຂົ້າໄປໂຮງຮຽນບໍ່ໄດ້ນຳບໍ່? ຕ້ອງມີເງິນໄປຫາອາຈານບໍ່? ໂດຍ. ອ້າວ ອາຈານເກັບເງິນທຸກມື້ບໍ່? ເອົາໄປກິນຂະໜົມນີ້ແຫຼະ. ເອົາໄປກິນຂະໜົມ. ເອົາໄປກິນຂະໜົມ. 200,000 ນີ້ ຈັກມື້ຈຶ່ງເບິດ? ຮະ? ຈັກມື້ 200,000? ປະມານ ຮະ? 3-4 ອາທິດ. ເຮົາໄປ 3-4 ອາທິດ ປາດ. ອໍ 3-4 ອາທິດ ບໍ່ແມ່ນ 30 3-4 34 ບໍ່ 3-4 ບໍ່ແມ່ນ 34. 3 ອາທິດ 4 ອາທິດ. ໂດຍ. 3 ອາທິດ 3-4 ເດືອນໜຶ່ງແລ້ວເນາະ. 3-4 3-4 ອະ ເພິ່ນ ເກືອບເດືອນແລ້ວເນາະ. ເກືອບໝົດນະ. ແມ່ນບໍ່? 3-4 3-4 ມື້ໜຶ່ງກໍ 10 ປາຍພັນ. ປົງລອບເລື່ອງເຊົາຊວນ ແລ້ວກໍປົງເລື່ອງຊວນໃສ່ກໍ ປະຍົງເຮັດເປັນບໍ່ນີ້ ແຊວພານະ? ຫືມ ເປັນ. ບໍ່ ອາປົງ ອາປົງເຮັດເປັນບໍ່? ບໍ່. ເອົາມາ ເງິນນະ. ອາເມຍກໍໃສ່ນອນຕິຫໍ. ໂດຍ. ມານີ້ໃສ່ລົງ. ອ້າວ ປາກໍໃສ່ຂອງນ້ອງກະ ໃຫ້ລົມນຳໄວ້ປະຍົງ. ໃສ່ເອົາ ຢ່າປົນ ເອົາໄດ້ເນາະ ກໍໄດ້ເນາະ. ສິ້ນຜູ້ໃດ? ສິ້ນປະຍົງນະ? ແມ່. ສິ້ນແມ່ບໍ່? ປະຍົງກໍເຊື່ອມັນເຊົາ. ດາວຕຸ້ຍກໍນີ້ເຂົາມາ ມາໝູ່ເກຍ ຈົ່ງດາວຕຸ້ຍໄປມາໄປ ໃຫ້ຂີດຕາຈ້ະ ລົບເລີຍນີ້ເອົາໄປເລີຍ. ເກັບເງິນເຮັດເຮືອນ. ເອົ້າ ເງິນມື້ນັ້ນເດ້ຊັ້ນ? ຫືມ? ເງິນນ້ອງອາປົງເດ້. ຫຍັງ? ວ່າລ້ານປາຍຫັ້ນນະ. ຮະ? ໃຫ້ແມ່ ໃຫ້ພໍ່ບໍ່? ບໍ່ ໃຫ້ປະຍົງເກັບໄວ້ໝົດ. ໃຫ້ປະຍົງ. ຍັງຈັກແສນ? ຮະ? ບໍ່ ອັນເງິນມື້ນັ້ນວ່າຮອດ 1,050,000 ບໍ່ ມື້ນັ້ນ 40,000. ເອີ ຍັງຈັກແສນ? ຍັງ 600,000. 600,000. 400,000 ນີ້ຊື້ຂະໜົມກິນເຫລອ? ແມ່ນ. ເອີ ເງິນນີ້ແບ່ງໃຫ້ຜູ້ໃດເດ້? ຫືມ? ແບ່ງໃຫ້ແມ່ພໍ່. ແບ່ງໃຫ້ພໍ່ແມ່ເດ້. ຜູ້ລະເທົ່າໃດ? ຜູ້ລະ 1,000 ກີບ. ຜູ້ລະ 50. ຜູ້ລະ 50. ຈັກຄົນ? ສີ່ຄົນ ຫ້າຄົນເນາະ. ໃຫ້ຫຼ້າບໍ່ໄດ້ຊ້ຳເນາະ. ໃຫ້ພໍ່ 50. ເອົ້າ ອາປົງບໍ່ເອົາຊ້ຳ? ບໍ່. ເປັນຫຍັງ? ເງິນ ເງິນບໍ່ພໍ. ເອົາ 20,000 ເດ້ ອ້າຍລະເອົາ 40. ອໍ ປະຍົງເອົາ 40,000. ແລ້ວນັ້ນກໍເອົາໃຫ້ພໍ່ໃຫ້ແມ່ແມ່ນບໍ່? ເງິນຍັງໄດ້ນ້ອຍ. ຄືເວົ້ນໃຫ້ເຮົາຊະ. ພໍເນຍຈີນະ. ພໍແຕ່ຈະ ດຽວຊິຕ້ອງໝູນເຍແຕ່ພໍລະ. ດູ ບັງຈະຫາຍຊະ. ຕະໂກມາໂຊໂລ. ແມ່ນຫຍັງກໍແຂນຄືບໍ່ແດງນະ? ຮະ? ຖາມຫຍັງ? ໝາກໄມ້. ໝາກໄມ້ ເປື້ອນໝົດແລ້ວຫັ້ນ ບໍ່ງາມຊ້ຳ. ຜູ້ບ່າວບໍ່ຢາກລົມແລ້ວ. ມື້ເຊົ້ານີ້ໄປຫານ້ອງຫຼ້າພີ່ນ້ອງເນາະ ກະພໍດີເຫັນອັນເຈົ້າຂອງດິນ ຜູ້ທີ່ວ່າຈະຂາຍດິນ ອັນ 150 ລ້ານຫັ້ນ ແຕ່ວ່າລາວວ່າແບ່ງຂາຍຢູ່ວ່າຊັ້ນ 50 ປາຍລ້ານ. ແມ່ຈີເຈົ້າເທົ່າລ້ານເນາະ? 70,000 70,000-80,000 ນີ້ແຫຼະ. ແມ່ນບໍ່? ລາວວ່າແບ່ງຂາຍຢູ່ບໍ່? ຜູ້ອັນ ພີ່ນ້ອງນ້ອງປາຍົງຫວາ? ອາເຢຍນະ? ອາເຢຍແມ່ນອ້າຍຂອງນ້ອງເຂີຍ. ອ້າຍຂອງນ້ອງເຂີຍບໍ່? ອໍ ແມ່ຂໍເຕືອແມ່. ໃຫ້ເຢຍ ເຢຍ ເອີ ຂໍເຕືອ ເອຈີເຈົ້າເທົ່າລ້ານເນາະ? ເຢຍ ແບ່ງນ້ອງຂອງ. ພໍ່ປາຍົງ ບໍ່ຢາກໄປໄທບໍ່? ຫາເງິນ. ພໍ່ກໍພາສາໄປໄທ. ພໍ່ນັ່ງນີ້ເບິ່ງ. ຍັງເຮັດໃຫ້ແມ່ໄປເຮັດພາສປອດບໍ່ໄດ້ເທື່ອ. ອໍ ເຮັດແລ້ວ. ຮະ? ເຮັດພາສປອດບໍ່ໄດ້ເທື່ອ. ເຮັດໄປຈົດຊື່ໂຕເຂົາເຮັດປີນະ ແຕ່ເຂົາວ່າເດືອນ 3 ນີ້ເຂົາຈົດຊື່ເຕັມແລ້ວ ແຕ່ຈົດຊື່ໄວ້ແຕ່ເດືອນ 7 ເດືອນ 8 ກໍຊິໄດ້. ຮະ? ເດືອນ 7 ເດືອນ 8 ຈຶ່ງໄດ້ນະ? ປາດ ດົນ ດົນແທ້. ດົນແທ້. ຈົດຊື່ກ່ອນແມ່ກໍເຂົາເອົາມາເບິ່ງ. ເຂົາໄປຫາເງິນອັນເຮັດເຮືອນເຮົາເນາະ. ໄປຫາເງິນທີ່ໄດ້ເງິນໄດ້ເງິນຢູ່. ພໍຈະໜັງຍາວແມ່. ເອີ ນີ້ງາມແລ້ວ ແຈ້ງຢູ່. Chả mua nhét túi luôn mà, mua cho mấy người. ໂອ້ຍ ໄດ້ເງິນແລ້ວ. ໂອ້ ແມ່ ໃຫ້ແມ່ຊື້ເຂົ້າໜົມກິນກັນແລ້ວເນາະ. ແມ່ກໍໄປຊື້ໝີ່ມາກິນ 20 ກໍໝົດ. ອາປົງເດ້ ຈັກໄປເຮັດວຽກຢູ່ໄທນຳອ້າຍນຶກບໍ່? ອ້າຍນຶກກໍຊິໄປ ໄປບໍ່? ເຮັດວຽກຫຍັງ? ໄປເຂົ້າໂຮງຮຽນຢູ່ໄທພຸ້ນ. ໄປ. ໄປ. ເອີ ໄປ. ເອີ ຊວນໄປໃສກໍໄປເບິດເນາະ. ດຽວຄິວພໍ່ແມ່ລາວໃຫ້ ອາປົງນະ. ຖ້າມີເງິນນີ້ເຮົາເຮັດເອງກໍໄດ້ເນາະ. ພໍຕົວຂອງເກົ່າມາ. ຖ້າມີເງິນນີ້ເຮົາເຮັດພາສປອດໄດ້ເລີຍເນາະ. ແມ່ນ້ອງປາຍົງ ແມ່ນ້ອງປາຍົງແຊວຢູ່ນອກໄດ້ບໍ່? ມານັ່ງຫຼິ້ນຢູ່ນອກນຳອາປົງປາຍົງ. ເອີ ເອົາ ນັ່ງ ເອີ ມັນເຢັນເດ້ ມັນລົມພັດ. ເອີ ນັ່ງມໍ່ໆນີ້ກໍໄດ້. ເອີ ມາຕໍ່ຕົວໄອ້ນີ້ຈ້ະ. ພໍ່ແມ່ ປົງກັນຕໍ່ ເອົາແກງກັນຕໍ່ກັນແລ້ວລົງ. ເປັນຫຍັງ? ມາລົງກ່ອນ ມັນຈະນີ້ລະ ໃຫ້ເຮົາໄປ. ຢູ່ບ້ານເຮົານີ້ໄປເຮັດວຽກຢູ່ທາງຝັ່ງໄທຫຼາຍບໍ່? ໄປຫຼາຍນີ້. ເຫັນມີແຕ່ພໍ່ແມ່ນ້ອງດວງໃຈ. ຂອງໄອ້ຫຼານ. ອໍ ເຕ້ຢູ່ໄໝ? ອາເພີຫັ້ນນະ. ເອີ ອາເພີ ແລ້ວກໍອ້າຍຂອງນ້ອງຫຼ້າເນາະ ໄປ. ເຂົາມີພາສປອດໝົດແລ້ວຫວາ? ເຂົາມີແລ້ວ. ອໍ ບາງຄົນນີ້ບໍ່ມີພາສປອດນີ້ ເຈົ້າໜ້າທີ່ເພິ່ນໄລ່ກັບບ້ານເບິດ. ເອີ ໃຫ້ເຮັດພາສປອດເບິດ. ດຽວເຮັດພາສປອດເປັນໄປ ເຮັດພາສປອດກໍໄປ ມີພາສປອດ. ແຕ່ໄປເຮັດວຽກຢູ່ທາງຝັ່ງໄທນີ້ ເຮັດຢູ່ນຳອັນພີ່ນ້ອງມົ້ງເຮົາກ່ອນເນາະ ແມ່ນບໍ່? ເຮັດອັນປູກຜັກປູກອີ່ຫຍັງເນາະ. ແມ່ນ ແບບເປັນຄົນອັນມົ້ງໄທຫັ້ນນະເນາະ. ມີຫຼາຍ. ນ້ອງຍົງ ຊົງຄິດຮອດພໍ່ແມ່ບໍ່? ເຮົານີ້ຖ້າມີເງິນມີອັນນັ້ນກໍເຮັດກໍໄດ້ເນາະ. ຖ້າມີເງິນກໍໄປ ແບບ ອື່ນໆ ໃຫ້ພາສປອດປຸ້ນແຕ່ໄດ້ໄວ້ເດີ ຖ້າມີເງິນແຕ່ເອົາ ເອົາມາໃຫ້ແມ່ແດ່. ແລ້ວກໍເຮັດຟຣີນີ້ເດີ. ເຮັດຟຣີໄດ້ດົນເນາະ. ເບິ່ງເດີ ຕອນນີ້ກໍເດືອນ 2 ເດືອນ 3 ເນາະ ສາມ ສີ່ ຫ້າ ຫົກ ເຈັດ ແປດ ເດືອນ 8 ພຸ້ນນະ ຈຶ່ງໄດ້ຊີ້ນະ. ເພາະວ່າເດືອນ 6 ເດືອນພຸ້ນນະ. ເອີ ເດືອນ 8 ເດືອນ 9 ກໍຊິໄດ້. ດົນພຸ້ນເນາະ. ໃນໄລຍະ 6 ເດືອນ 5-6 ເດືອນນີ້ ເຮົາຫາກໍໜ້າຈະໄດ້ແລ້ວເນາະ. ປະມານ ເອີ ບໍ່ໄດ້ໄປ ໄປໄທກໍເຮັດວຽກໝົດແລ້ວ ບໍ່ມີວຽກເຮັດແລ້ວ ຂາຍແລ້ວ ຂາຍງານ. ຮະ? ເດືອນ 7 ເດືອນ 8 ໄດ້ພາສປອດ. ອໍ ບໍ່ມີວຽກເຮັດແລ້ວເນາະ ເດືອນ 7 ເດືອນ 8 ເນາະ. ມີແຕ່ດຽວນີ້ນີ້ ດຽວນີ້ ເດືອນ 5 ເດືອນ 6 ໄປເດ້. ອໍ ມີວຽກເຮັດນະ. ຕອນຊ່ວງນີ້ນີ້ມີວຽກເຮັດແມ່ນບໍ່? ເອີ ຊ່ວງນີ້ແຕ່ເຂົາ ເກັບຜັກ ເຂົາ ກໍບໍ່ໄດ້ມີເຮັດຫຼາຍ ແຕ່ວ່າເດືອນ 4 ເດືອນ 5 ແຕ່ເຂົາມີວຽກເຮັດຫຼາຍ ແຕ່ພໍ່ແມ່ຢາກໄປຕອນເດືອນ 5 ເດືອນ 6 ນີ້. ອັນຢູ່ອັນນ້ອງປຸ້ຍເພິ່ນ ເພິ່ນກໍໄປຫຼາຍຄົນຢູ່. ເຂົາກໍວ່າໄປເຮັດວຽກນຳອັນຄົນມົ້ງເຮົານີ້ແຫຼະວ່າຊັ້ນ. ເອີ ເປັນຄົນໄທ ຄົນມົ້ງໄທເນາະ. ເອີ ໄປຕັດຜັກ ເກັບຜັກອີ່ຫຍັງ ເຮັດສວນເຮັດຫຍັງ. ເອີ ບາງຄົນກໍເກັບໝາກຂາມ ເກັບໝາກຂາມ ເກັບອີ່ຫຍັງ ຫັກເຂົ້າໂພດອີ່ຫຍັງຫັ້ນນະ ແຕ່ວ່າຊ່ວງນີ້ບໍ່ມີແລ້ວຕິເຂົ້າໂພດ. ມີແຕ່ເກັບໝາກຂາມ. ໄດ້ໄປເກັບກາເຟ. ກາເຟກໍມີເນາະ. ຍັງນີ້ເດ້ ແມ່ດຳໃຈກໍໄປເກັບກາເຟນີ້. ແມ່ດວງໃຈນະເກັບກາເຟເນາະ ແມ່ນບໍ່? ຊ່ວງນີ້ເນາະ ຊ່ວງນີ້ໄປເກັບກາເຟ ບໍ່ມີວຽກເຮັດແລ້ວ. ແມ່ກໍພໍບໍ່ໄດ້ໄປຈັກເທື່ອ ຢ້ານໄດ້ໄປບໍ່ມີວຽກເຮັດເດ້ ກໍບໍ່ໄດ້ເງິນເນາະ ບໍ່ໄດ້ໄປຈັກເທື່ອ. ບໍ່ ກໍຕ້ອງຖາມເຂົາກ່ອນ ເຮົາຕ້ອງໂທຖາມເຂົາກ່ອນວ່າເຂົາຮັບບໍ່ຊີ້ນະ. ຖ້າໄດ້ນ້ຳໃສຄ່ອຍໄປກໍໄປນຳເຂົາເລີຍວ່າ ເຂົາບໍ່ໄດ້ໄປ. ຜູ້ທີ່ເຄີຍໄປຫັ້ນນະ ພາເຮົາໄປ ແຕ່ເຮົາ ເຂົາຕິດຕໍ່ງານໃຫ້ເຮົາກ່ອນ ຕິດຕໍ່ງານວ່າມີບໍ່ ເພື່ອບໍ່ໃຫ້ເຮົາເສຍເວລາ. ໄປແລ້ວກໍໄດ້ເຮັດວຽກພ້ອມເລີຍ ໄດ້ເງິນ ກໍໄດ້ເງິນດີຢູ່ ເລີຍໄປ ຄົນລະ 200,000 300,000 ກໍໄດ້ແລ້ວ. Mẹ cũng có khởi nghĩa là mẹ. Lắm môi chuyện nông bùa. Mẹ cũng khởi nghĩa này nha. ອາປົງ ໄດ້ແບກນ້ຳຂຶ້ນພູແລ້ວເນາະ ຢູ່ເຮືອນໃໝ່ນະ ເຮືອນນ້ອງອາປົງປາຍົງ ຕັ້ງຢູ່ຈອມພູເຂົາ ເດືອນໜຶ່ງລົງມາເທື່ອໜຶ່ງເນາະ ລົງມານອນເຮືອນອັນເອລາ ມາເຂົ້າໂຮງຮຽນນະ. ມັນນອນຢູ່ເຮືອນນອນລາກກໍຄົນກໍ ເຂົາກໍນອນເຂົ້າໂຮງຮຽນ ບໍ່ເປັນ ບໍ່ສັ່ງຢູ່ ຢູ່ຄົນຫຼາຍແດ່ ຫຍຸ້ງຍາກຫາກິນ ຄົນຫຼາຍເນາະ. ເຮົານີ້ ຕອນນີ້ມີແຕ່ຖ້າໃຫ້ເຮົາໄປຢູ່ດິນໃໝ່ພຸ້ນແຫຼະ ເຂົາຈຶ່ງຊິຢຸດເຮັດເຮືອນນີ້ແມ່ນບໍ່? ດິນອານີ້ນະ ເຂົາລໍຖ້າໃຫ້ເຮົາໜີຈາກນີ້ກ່ອນ ເຂົາກໍຊິຢຸດແມ່ນບໍ່? ແມ່ນ. ຕອນນີ້ເຮົາຍັງບໍ່ທັນມີ ມີເງິນ ມີງົບເຮັດເຮືອນເທື່ອເນາະ. ເຮືອນນ້ອງອາປົງກໍໃກ້ເຄຍເບິດແມ່ນບໍ່? ອາປົງບໍ່ໄລ່ໄກ່ຕິ ບໍ່ເຝົ້າເຮືອນ ໄກ່ຂຶ້ນໄປເຄຍຫຼັງຄາເບິດ. ຝົນຕົກມາ ໝາກເຫັບຕົກໄດ໋ ມັນປຽກແທ້. ກໍຊິຈັບລາວເລີຍ. ແມ່ນ ມຶງເວົ້າພາສາລາວເບິ່ງດູ. ໂອເຄ ນັ້ນແຫຼະ ອ້າຍກັບກ່ອນເດີ. ມື້ນີ້ກໍບໍ່ມີແດດເລີຍພີ່ນ້ອງເນາະ ແບບຟ້າບົດ ຟ້າບົດ ແລ້ວກໍມີຝົນຍ່ອຍໆ ຈັກເລັກຈັກນ້ອຍ. ມື້ນີ້ຟ້າບົດ ມື້ວານນີ້ກໍຟ້າບົດໝົດມື້ ເຫງົາໆ ຈັ່ງຊີ້ແຫຼະ. ຝົນຊິຕົກແລ້ວ ເຂົາຈູດໄຮ່ຈູດສວນແດ່ ໄຟໄໝ້ລາມປ່າແດ່. ຕັ້ງໃຈຮຽນເດີ. ໂດຍ. ນ້ອງປາຍົງ ນ້ອງອາປົງ ຂາດໂຮງຮຽນເດີ ນ້ອງອາປົງເດີ. ໂດຍ. FC ເພິ່ນເປັນຫ່ວງເລີຍ ຮຽນບໍ່ຈົບ ມ.7 ຊ້ຳຕິ. ຂາດໂຮງຮຽນຫຼາຍເດີ ຕັ້ງໃຈຮຽນ. ນີ້ ອ້າຍນຶກບອກ ຕັ້ງໃຈຮຽນເດີ. ໂດຍ. ເຈົ້າ. ແຕ່ບໍ່ປະຕິບັດຕາມເນາະ. ໂດຍ. ນັ້ນ ນ້ອງອາປົງບໍ່ເຂົ້າໃຈຊ້ຳ. ນັ້ນ ອ້າຍນຶກເວົ້າຫຍັງອີກແລ້ວບັດນີ້? ອັນນີ້ແຕ່ກໍເຂົ້າໃຈຊ້ຳ. ອ້າຍນຶກວ່າ ບໍ່ຕ້ອງຂາດຮຽນເດີ. FC ເພິ່ນວ່າ ນ້ອງອາປົງຕັ້ງໃຈຮຽນເດີ ນ້ອງປາຍົງຕັ້ງໃຈຮຽນເດີ. ນ້ອງອາປົງປາຍົງກໍວ່າ ໂດຍ ໂດຍ ແຕ່ບໍ່ປະຕິບັດຕາມແມ່ນບໍ່? ອ້າຍນຶກໜີກັບບ້ານແລ້ວກໍຕື່ນເຊົ້າມາແລ້ວກໍຂາດໂຮງຮຽນ ບໍ່ເບິ່ງບົດຮຽນບໍ່? ມືດແລງຄ່ຳມາບໍ່ເບິ່ງບົດຮຽນ ອ່ານໜັງສືບໍ່ໄດ້ເດ້. ເຮັດສົບແບບນັ້ນຊັ້ນ ເຂົ້າໃຈບໍ່? ເຂົ້າໃຈແລ້ວ. 一二三四五六 ນັບໄດ້ແຕ່ພາສາຈີນ ເລກເປັນພາສາຈີນເນາະ. ຕັ້ງໃຈຮຽນ. ໄປຈົບ ມ.7 ຊ້ຳຕິ ນ້ອງອາປົງ. ຈົບຢູ່. ຈົບ. ໄປເລາະມັກໄປທ່ຽວຫຼາຍເດ້. ອັນນີ້ຢ້ານແຕ່ບໍ່ຈົບຫັ້ນນະ. ໃຫຍ່ມາໜ້ອຍໜຶ່ງຕິດຜູ້ບ່າວບໍ່ໄດ້ເລີຍ. ສູ້ໆເດີ ອາປົງ. ຕັ້ງໃຈຮຽນ ສູ້ໆເດີ ເຂົ້າຮຽນເດີ. ເຂົ້າຮຽນເດີ ອາປົງ ປາຍົງ ແມ່ຄືກັນ. ສູ້ໆເດີ ເຮັດວຽກເກັ່ງໆເດີ ອົດທົນເນາະ. ອ້າຍກັບກ່ອນ ແມ່ປ້ານອາປົງຄືແມ່ ອາປົງ ປາຍົງ ກັບກ່ອນເດີ. ຂອບໃຈຂອບຄຸນຜູ້ໃຫຍ່ໃຈດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ອໍ ກໍມາ ສະບາຍດີ ນ້ອງປາຍົງ ອາປົງ ແມ່ ບາຍບາຍ. ໂດຍ ກັນໃໝ່.